ມາ ມາທຸກຄົນ, ມື້ນີ້ສາວຄູຄຳຕ້ອຍຊິພາທຸກຄົນມາເຮັດກ້ອຍໝາກລີນໄໝ. ສາວຄູຄຳຕ້ອຍໄປຕະຫຼາດໄດ້ໝາກລີນໄໝ ຫຼືວ່າໝາກລີນຝາເນາະ, ຫຼາຍທ້ອງຖິ່ນກໍເອີ້ນຕ່າງກັນ. ຂັ້ນຕອນທຳອິດ ເຮົາກໍເອົາໝາກລີນໄໝຂອງເຮົານີ້ໄປເຜົາໄຟໃຫ້ມັນອ່ອນໆ, ເປືອກດຳແນວນີ້ເຮົາກໍເອົາມາແຊ່ນ້ຳ ແລ້ວກໍຂູດອອກເນາະ, ແລ້ວກໍເອົາມາຊອຍເຮັດຕັດເປັນຕອນພໍດີຄຳ ແລ້ວກໍເທເຄື່ອງໃນຄວາຍລົງໄປ, ໃສ່ກໍໄດ້ ບໍ່ໃສ່ກໍໄດ້, ເທຫອມບົວແດງລົງໄປ, ເອົານ້ຳປາໃສ່ບ່ວງເຄິ່ງເດີ. ຖ້າຜູ້ໃດທີ່ບໍ່ມັກກິນເຄັມແບບສາວຄູຄຳຕ້ອຍ ກໍໃສ່ບ່ວງໜຶ່ງເຕາະແຫ້ງ, ລົດຊາດຕາມໃຈມັກເລີຍ. ເຮັດແບບເຮົາກ້ອຍເປັດກ້ອຍໄກ່ທຳມະດາ, ເອົາຜົງວິເສດລົງໄປ ກໍຄືຜົງນົວເນາະ, ໝາກເຜັດປົ່ນລົງໄປ, ເຂົ້າຂົ້ວລົງໄປ, ຫອມເດ້ເນາະ. ປຸງລົດສຸດທ້າຍດ້ວຍໝາກນາວໜຶ່ງກີບ ບີບລົງໄປ ແລ້ວກໍທຳການຄົນຄຸເລ ຄຸເລ ຄຸເລ. ຊີມເບິ່ງລົດຊາດພໍດີ ແລ້ວກໍເອົາຫອມລົງໄປ. ຫອມນີ້ກໍຈະມີຫອມປ້ອມ, ຫອມບົວໃບ ແລ້ວກໍຜັກການກຳ, ຜັກການກຳນີ້ ຫຼືວ່າຜັກສະລະແໜ່ຫັ້ນນະເນາະ. ນີ້ລົດຊາດອາຣົກອາຮ່ອຍ. ສູ່ເຈົ້າມາເດີ ມາກິນເຂົ້າແລງນຳສາວຄູຄຳຕ້ອຍເດີ. ການເຮັດກ້ອຍໝາກລີນໄໝບໍ່ໄດ້ຍາກ, ຜູ້ໃດທີ່ຢາກລອງເຮັດກິນ ໄປເຮັດກິນເບິ່ງເດີ. ການແຕ່ງຢູ່ຄົວກິນກໍແຕກຕ່າງແຕ່ລະທ້ອງຖິ່ນໄປເນາະ ສູ່ເຈົ້າເນາະ. ມາ ມາ ມາກິນເຂົ້າແລງນຳສາວຄູຄຳຕ້ອຍເດີທຸກຄົນ.